ໄປ 10 ຫາ 20% ຕາມເປົ້າເນາະ ທີ່ຂ້ອຍໄດ້ຕັ້ງໄວ້ບໍ່ເນາະທຸກຄົນເນາະ. ດຽວມາເບິ່ງນຳກັນເດີເນາະ ດຽວມາເບິ່ງນຳກັນ. ສຳລັບຢູ່ໃນໂຊນນີ້ເນາະ ຢູ່ໃນໂຊນນີ້ ຖາມວ່າມັນເປັນຂາຂຶ້ນແບບນີ້ເນາະ ກະລົງມາພັກໂຕເນາະ ອໍເດີນີ້ຂຶ້ນໄປສາມແທ່ງທຽນຂຽວເນາະ ລົງມາພັກໂຕແດງໂຕນີ້ເນາະທຸກຄົນເນາະ. ໂອເຄທຸກຄົນເນາະ 10% ຂອງ 330 ຫຼຽນນີ້ປະມານ 33 ຫຼຽນເດີທຸກຄົນເດີເນາະ 20% ນີ້ປະມານ 66 ຫຼຽນເນາະ. ຖ້າວ່າຂ້ອຍໄດ້ກຳໄລເນາະ 10 ຫາ 20% ເນາະ ຖືວ່າຕາມເປົ້າໝາຍເດີທຸກຄົນເດີ ຕາມເປົ້າໝາຍເນາະ. ແລະ ສຳລັບຮູບແບບການເດີນເງິນເນາະ ຮູບແບບການເດີນເງິນນີ້ ຂ້ອຍຈະເດີນຄູນເງິນເນາະ ໃຫ້ໄດ້ຫ້າໄມ້ເດີທຸກຄົນເດີ ໃຫ້ໄດ້ຫ້າໄມ້ເນາະ. ຖ້າວ່າຂ້ອຍບໍ່ພາດຮອດຫ້າໄມ້ຕິດເນາະ ຂ້ອຍຈະມີກຳໄລໃນຮອບນີ້ເດີທຸກຄົນເດີ. ສຳລັບການວິເຄາະເນາະ ໜຶ່ງ ຂ້ອຍຈະເບິ່ງການເຄື່ອນທີ່ຂອງແທ່ງທຽນເນາະ ເບິ່ງການເຄື່ອນທີ່ຂອງແທ່ງທຽນເດີທຸກຄົນເດີ. ແລະ ເບິ່ງແນວໂນ້ມຂອງມັນເນາະ ຖ້າວ່າມັນເປັນຂາຂຶ້ນຈັ່ງຊີ້ ໂອເຄ ເຮົາສາມາດທີ່ຈະຕາມຊື້ຂຶ້ນໄປໄດ້ເນາະທຸກຄົນເນາະ. ໂອເຄ ມາ ອໍເດີນີ້ຈະເປັນອໍເດີແລກເດີ ກໍຕ້ອງຢ້ຳກ່ອນເດີທຸກຄົນເດີ. ສຳລັບທຸກຄົນທີ່ວ່າເຂົ້າມາຮ່ວມມີດຕິ້ງເນາະ ໃຜທີ່ຢາກເທຣດຕາມເນາະ ກໍໃຫ້ວິເຄາະໄປນຳກັນ ຕາມໄດ້ສ່ວນໄດ້ເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ບໍລິຫານທຶນຂອງຕົວເອງເດີເນາະ ຖືວ່າເປັນກໍລະນີສຶກສາເນາະ. ໂອເຄ ມາ ອໍເດີນີ້ທຸກຄົນ ອໍເດີແລກເດີ. ໂອເຄ ຂ້ອຍຈະຕາມຊື້ຂຶ້ນໄປ ດຽວລອງຕາມຊື້ຂຶ້ນໄປກ່ອນເນາະ. ສາເຫດທີ່ວ່າຕາມຊື້ເດີທຸກຄົນເດີ ອໍເດີນີ້ເຫັນວ່າການເຄື່ອນທີ່ຂອງແທ່ງທຽນເນາະ ຕອນທ້າຍມັນຍັງເຄື່ອນທີ່ຂຶ້ນໄປ ມັນຍັງເຄື່ອນທີ່ຂຶ້ນໄປເນາະ ແລະ ມັນຍັງຢູ່ໃນເທຣນຂາຂຶ້ນເນາະ ແນວໂນ້ມຂາຂຶ້ນຈັ່ງຊີ້ນີ້ ເຮົາຈະຕາມຊື້ກ່ອນເນາະ ວ່າມັນມີໂອກາດທີ່ຈະຂຶ້ນໄປຕໍ່ຂຽວໄດ້ເນາະ. ຈັ່ງໃດລູກ? ໂອ້ ຈັ່ງໃດ? ອໍເດີນີ້ຂຽວໄດ້ບໍ່? ຂຽວໜ້ອຍກະຂຽວ ຂຽວໜ້ອຍກະຂຽວ. ໂອເຄ ວິນໄປເນາະ ວິນໄປ. ເບິ່ງການເຄື່ອນທີ່ຂອງແທ່ງທຽນທຸກຄົນເນາະ. ໂອເຄ ມາ ປັບເງິນເນາະ ຂ້ອຍຈະເດີນໄມ້ລະ 10 ຫຼຽນ ຖ້າວ່າເສຍ 10 ໄປ 20 ເນາະ ຄູນເປັນ 40 ບາດນັ້ນເນາະ ຄູນເປັນ 80 ເນາະ ຄູນເປັນ 160 ເນາະ ໜ້າຈະໄດ້ເນາະ ຫ້າໄມ້ທຸກຄົນເນາະ. ອໍເດີນີ້ເດີ ຖ້າວ່າມັນນິ່ງເນາະ ໂອເຄ ຂ້ອຍຈະຕາມຊື້ເດີ. ຖ້າວ່າແທ່ງທຽນມັນນິ່ງຢູ່ນີ້ເນາະ ຂ້ອຍຈະຕາມຊື້ເນາະ. ຖ້າວ່າມັນຍັງເຄື່ອນທີ່ລົງມາເນາະ ຂ້ອຍມັກຂາຍຢູ່ເດ້ເນາະ ແຕ່ວ່າຕົວນີ້ມັນຄ່ອນຂ້າງທີ່ຈະນິ່ງເນາະ. ຖ້າວ່າມັນນິ່ງຈັ່ງຊີ້ເນາະ ຢູ່ໃນແນວໂນ້ມຂາຂຶ້ນນີ້ ມັນຈະມີໂອກາດພັກໂຕແລ້ວຂຶ້ນຕໍ່ທຸກຄົນເນາະ. ມີໂອກາດພັກໂຕແລ້ວຂຶ້ນຕໍ່ເນາະ. ໂອ້ ຈັ່ງໃດເນາະບາດນີ້ເນາະ. ຊິລົງມາສອງແດງຊິວະ. ໂອ້ ທຸກຄົນເນາະ ບໍ່ໄດ້ເນາະ. ໂອ້ ລົງມາສອງແດງເສີຍເນາະ. ໂອເຄ ໄປກັນຕໍ່ເນາະ ບໍ່ເປັນຫຍັງ. ອໍເດີນີ້ກໍຖືວ່າເນັດວອລຸ່ມບໍ່ເຂົ້າເນາະ. ເບິ່ງຕາມເນັດວອລຸ່ມແດ່ ແລ້ວກໍເບິ່ງການເຄື່ອນທີ່ຂອງມັນແດ່. ໂອເຄ ບໍ່ເປັນຫຍັງ. ປັບເງິນ ປັບເງິນເປັນ 20 ຫຼຽນບາດນີ້. ເບິ່ງເດີທຸກຄົນເດີເນາະ ເບິ່ງຕອນທ້າຍເນາະ ຕອນທ້າຍ. ໂອເຄ ຕາມຊື້ອີກບາດໜຶ່ງກ່ອນເນາະ ຕາມຊື້ອີກບາດໜຶ່ງກ່ອນ. ຄືໃນຈຸດນີ້ເດີທຸກຄົນເດີເນາະ ເລີ່ມກ້ຳກຶ່ງແລ້ວເນາະ ເລີ່ມກ້ຳກຶ່ງແລ້ວເນາະ. ໂອ້ຍ ໂອ້ ເສຍດາຍວ່າ. ໂອ້ ລົງມາແດງຍາວແທ້ອໍເດີນີ້. ປາດໂທ້ ຄິດວ່າທຸກຄົນເນາະ ມັນເປັນສອງຂຽວລົງມາສອງແດງ. ໂອ້ ຄິດວ່າຊິຂຶ້ນໄປສອງຂຽວໄດ້ ບັດສຸດທ້າຍ ປາດໂທ້ ລົງມາຍາວແທ້. ໂອ້ ລົງມາໄວແທ້ເນາະ. ໂອເຄ ບໍ່ເປັນຫຍັງ ຕາມສະເຕັບທຸກຄົນເນາະ. ຕາມສະເຕັບ ພາດໄປສອງໄມ້. ໂອເຄ ມາ ປັບເງິນເນາະ ປັບເງິນ ຄູນເງິນເປັນໄມ້ທີສາມທຸກຄົນເນາະ ຄູນເງິນເປັນໄມ້ທີສາມ. ໃນລັກສະນະແບບນີ້ທຸກຄົນເນາະ ມັນເລີ່ມໄຊເວແລ້ວເດີເນາະ ມັນເລີ່ມໄຊເວແລ້ວເນາະ ອາດຈະຂຶ້ນເປັນສະຫຼັບແດ່ເນາະ. ມາ ອໍເດີນີ້ທຸກຄົນ ຕາມຊື້ກ່ອນ. ເຫັນບໍ່ ຍັງເຄື່ອນທີ່ຂຶ້ນໄປຈັ່ງຊີ້ ເຮົາຈະຕາມຊື້ຂຶ້ນໄປກ່ອນ ມາເນາະ. ຕອນທ້າຍມັນຍັງເຄື່ອນທີ່ຂຶ້ນໄປເນາະ ຕາມຂຶ້ນໄປກ່ອນເດີ ຕາມຂຶ້ນໄປກ່ອນ. ຖ້າວ່າມັນນິ່ງນີ້ ມີໂອກາດສະຫຼັບໄດ້ເນາະ ຖ້າວ່າມັນນິ່ງນີ້ມີໂອກາດສະຫຼັບໄດ້. ຈັ່ງໃດເນາະ ອໍເດີນີ້ ຂຶ້ນໄປຂຽວຕໍ່ອີກ ທະລຸຂຶ້ນໄປ. ຖ້າວ່າມັນທະລຸເສັ້ນສີສົ້ມຕົວນີ້ ໂອ້ຍ ມັນທະລຸໜີມັນ ໂອ້ ໂອເຄ ໂອ້ໂຫ ໂອ້ໂຫ ທຸກຄົນເນາະ ໂອ້ໂຫ ດີດຂຶ້ນດີດລົງ ດີດຂຶ້ນດີດລົງເນາະ ປາໂທ້ ຕອນທ້າຍເນາະ ວິສຸດທ້າຍ ດີລະ ດີທີ່ວ່າມັນຍັງປິດຂຽວໃຫ້ເຮົາໄດ້ເນາະ. ໂອເຄ ຫຼັງຈາກເຮົາວິນແລ້ວເນາະ ເຮົາຈະກັບມາເດີນເງິນສະເໝີເດີ ໄປ 10 ຫຼຽນຄືເກົ່າ 10 ຫຼຽນຄືເກົ່າ. ໂອ້ ແຮງຊື້ ໂອເຄທຸກຄົນ ຊື້ອີກບາດໜຶ່ງ ອໍເດີນີ້ຊື້ອີກບາດໜຶ່ງ. ໂຕນີ້ນີ້ສ່ວນເທັກນິກເດີ ສາມແທ່ງທຽນຂຽວນີ້ປົກກະຕິຂ້ອຍຈະຂາຍ ແຕ່ວ່າອໍເດີນີ້ຂ້ອຍຈະຕາມຊື້ກ່ອນເນາະ ມາເບິ່ງນຳກັນວ່າມັນຈະຂຶ້ນໄປສີຂຽວໄດ້ບໍ່. ຕາມທີ່ເບິ່ງລັກສະນະຂອງແທ່ງທຽນຈັ່ງຊີ້ເນາະ ມີໂອກາດ ທຸກຄົນເນາະ ໃຊ້ຄຳວ່າມີໂອກາດຂຶ້ນໄປເປັນສີ່ແທ່ງທຽນຂຽວໄດ້ເນາະ ໄດ້ບໍ່? ອໍເດີນີ້ ສີຂຽວຕ້ອງມາແລ້ວລະ ສີຂຽວຕ້ອງມາແລ້ວລະ ອໍເດີນີ້ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ ໂອເຄ ເນາະ ຖ້າວ່າລັກສະນະແບບນີ້ທຸກຄົນເນາະ ລັກສະນະແບບນີ້ນີ້ ກໍໝັ້ນໃຈຢູ່ວ່າມັນຈະຂຶ້ນໄປລາຍຂຽວເນາະ ມັນຈະຂຶ້ນໄປລາຍຂຽວ ເພາະວ່າມັນກໍ່ໂຕຂຶ້ນໄປເດ້. ໂອເຄ ມາ ອໍເດີນີ້ ໂອ້ ອໍເດີນີ້ເດີທຸກຄົນເດີ ຖ້າວ່າມັນຈົ່ງໄສ້ນີ້ ມັນຈະຂຶ້ນຕໍ່ເນາະ. ໂອເຄ ຂາຍເດີ ຂາຍ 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 ຄິດວ່າແຮງຂາຍເລີ່ມເຂົ້າມາແຫຼະເນາະ ແຕ່ວ່າອັນຕະລາຍຢູ່ເດີທຸກຄົນເດີ ອໍເດີນີ້ອັນຕະລາຍຢູ່ເນາະ. ສາເຫດທີ່ວ່າຂາຍກໍຍ້ອນວ່າ ມັນຂຶ້ນມາເນາະ ຮອດຈຸດເກົ່າມັນແລ້ວເນາະ ຈຸດທີ່ມັນເຄີຍລົງມາ. ໂອ້ຍ ໂອ້ ທຸກຄົນເນາະ ຈັ່ງໃດ ອໍເດີນີ້ລົງມາໄດ້ບໍ່? ໂອ້ຍ ຂຶ້ນໄປເກັບເອົາໄສ້ມັນບາດ. ໂອ້ ເສຍດາຍທຸກຄົນເນາະ ອໍເດີນີ້ຂ້ອຍລັງເລສຸດເນາະ. ໂອ້ຍ ປາໂທ້ ໂອ້ຍ ເຈັບໃຈວ່າ ຄິດວ່າຢາກຊື້ອີກໄມ້ໜຶ່ງເນາະ ແຕ່ວ່າ ໂອເຄ ບໍ່ເປັນຫຍັງ ມາ ປັບເງິນໄປຕໍ່ທຸກຄົນເນາະ. ໂອ້ ເສຍດາຍເນາະ ຂຶ້ນໄປຍາວອີ່ຫຼີ ອໍເດີນີ້. ໂອເຄ ການເດີນເງິນສຳຄັນທຸກຄົນເນາະ. ໂອເຄ ມາເບິ່ງນຳກັນເດີ ອໍເດີນີ້ທຸກຄົນ. ໂອເຄ ຂາຍເດີ ອໍເດີນີ້ຂາຍອີກບາດໜຶ່ງເນາະ ເພາະວ່າທີ່ຜ່ານມາມັນຈະລົງມາສອງແດງ ເຫັນບໍ່? ໂຕນີ້ມັນຂຽວມາຫຼາຍໄມ້ເນາະ ແລະມັນເປັນແດງ ມັນຈະລົງມາສອງແດງ. ໂຕນີ້ຂຶ້ນມາແລ້ວມັນຈະລົງສອງແດງເນາະ. ໂອ້ ອໍເດີນີ້ ອໍ ທຸກຄົນ ອຸ້ຍ ປົກກະຕິລະມັນພັກໂຕຈັ່ງຊີ້ເນາະ. ໂອ້ ເສຍດາຍ ເສຍດາຍ ເຈີອໍເດີພັກໂຕງາມໆເລີຍທຸກຄົນເນາະ. ປາດ ເສຍດາຍເວີຍ. ໂອ້ ຂຶ້ນຂຽວແບບງາມເລີຍທຸກຄົນເນາະ ພັກໂຕແດງໜຶ່ງ ແລ້ວກະຂຶ້ນໄປຕໍ່ຂຽວເນາະ. ປາດ ໂທ້ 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 ເສຍດາຍ ເສຍດາຍ ບໍ່ເປັນໄປຕາມແຜນເນາະ ບໍ່ເປັນໄປຕາມແຜນ. ໂອເຄ ບໍ່ເປັນຫຍັງທຸກຄົນເນາະ ຖືວ່າເຮົາພາດໄປສອງໄມ້ເນາະ ທີ່ວ່າເຮົາສວນເທຣນໄປເນາະ. ມາ ຄູນເງິນໄປ ໄມ້ທີສາມ. ໂອເຄ ມາ ອໍເດີນີ້ຕາມຊື້ເດີທຸກຄົນເດີ ຕາມຊື້. ຢ່າລົງມາລູກ ຢ່າລົງມາ ລອງເບິ່ງເດີ ອໍເດີນີ້. ຖ້າວ່າມັນລົງມາແດງນີ້ ໂອ້ຍ ເຈັບໃຈເລີຍເນາະ ເພາະວ່າເຮົາຕາມຂາຍໄປສອງໄມ້ແລ້ວເນາະ ໄມ້ນີ້ມາຕາມຊື້ເນາະ. ດຽວມາລຸ້ນມັນນຳກັນ ວ່າມັນຈະຂຶ້ນໄດ້ບໍ່ ເພາະວ່າແຮງຊື້ມັນຍັງຫຼາຍເນາະ. ແຕ່ອໍເດີນີ້ຈັ່ງໃດ ໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ. ໂອ້ ເສຍດາຍ ເຮີ້ຍ ເສຍດາຍທຸກຄົນ ເຫັນບໍ່? ໃນເມື່ອຕາມຂາຍໄປສອງໄມ້ແລ້ວ ເສຍດາຍ ຂ້ອຍບໍ່ຕາມໃຫ້ສຸດເນາະ. ອໍເດີນີ້ເບິ່ງການເຄື່ອນທີ່ຂອງມັນເນາະ ແຕ່ວ່າຕອນທ້າຍທຸກຄົນເນາະ ຕອນທ້າຍມັນລົງມາເນາະ. ໂອ້ຍ ເຈັບໃຈເນາະ. ມາ ນີ້ແຫຼະທຸກຄົນເນາະ ສາເຫດທີ່ວ່າເຮົາລັງເລເນາະ ຖ້າວ່າເຮົາຕາມຂາຍກໍຕ້ອງຕາມໃຫ້ສຸດ ນີ້ຖືວ່າເປັນການດີເນາະ. ໂອ້ຍ ເສຍດາຍເນາະ ເສຍດາຍ ເສຍດາຍ. ໂອເຄ ຜ່ານກ່ອນເດີ ອໍເດີນີ້ທຸກຄົນ ລໍຈັງຫວະກ່ອນແປັບໜຶ່ງເນາະ ລໍຈັງຫວະກ່ອນ. ອໍເດີນີ້ນີ້ ໂອ້ ມັກຊື້ຢູ່ເນາະ ມັກຊື້ຢູ່ ແຕ່ວ່າຜ່ານກ່ອນກໍໄດ້ເນາະ ຜ່ານກ່ອນ ຜ່ານກ່ອນ ເພາະວ່າເຮົາພາດໄປສາມໄມ້ແລ້ວເດ້ ພາດໄປສາມໄມ້ແລ້ວ ເຮົາຕ້ອງລໍຈັງຫວະດີໆເນາະ. ມາ ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ. ໂອເຄ ເດີນເງິນຕາມແຜນທຸກຄົນເນາະ. ອໍເດີນີ້ຂ້ອຍຈະໄປ 80 ເນາະ. ໂອ້ຍ ໂອ້ ຕະຫຼາດງາມເດີທຸກຄົນເດີເນາະ ຕະຫຼາດງາມເດີເນາະ. າມວ່າຕະຫຼາດແບບນີ້ວິເຄາະຍາກບໍ່? ບໍ່ຍາກປານໃດເນາະ ແຕ່ເສຍທີ່ແຕ່ຂ້ອຍລັງເລທຸກຄົນເນາະ ເຮັດໃຫ້ພາດຮອດສາມໄມ້ເນາະ. ເຫັນບໍ່? ອໍເດີນີ້ກໍຖືວ່າຂຶ້ນໄປຂຽວງາມໆເລີຍເນາະ. ຖາມວ່າມັນເປັນແນວໂນ້ມຂາຂຶ້ນເດີທຸກຄົນເດີ ມັນລົງມາສອງແທ່ງທຽນແດງຈັ່ງຊີ້ ມັນຈະຂຶ້ນຂຽວເນາະ ສອງແດງມັນຈະຂຶ້ນຂຽວ ເຫັນບໍ່? ຄືໂຕນີ້ເລີຍ ເປະເລີຍເນາະ ເຫັນບໍ່? ສອງແດງຂຶ້ນຂຽວ ແລ້ວກະພັກໂຕແດງ ເຫັນບໍ່ທຸກຄົນ? ພັກໂຕແດງມັນຈະຂຶ້ນຂຽວອີກ ໂຕນີ້ລົງມາແດງມັນຈະຂຶ້ນຂຽວອີກ. ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດ ມາ ຂ້ອຍຈະຂໍຕາມຊື້ເດີ ອໍເດີນີ້ ມາ ດຽວມາເບິ່ງນຳກັນວ່າມັນຈະເປັນໄປຄືທີ່ຜ່ານມາບໍ່ເນາະທຸກຄົນເນາະ. ວ່າມັນຈະເປັນຄືທີ່ຜ່ານມາບໍ່? ຈັ່ງໃດລູກ ອໍເດີນີ້ ມັນຕ້ອງສະຫຼັບຂຶ້ນໄປຂຽວໃຫ້ເຮົາໄດ້ນະ. ຂຶ້ນໄປ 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 ໄດ້ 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 ໄດ້. ອໍເດີນີ້ມັນເກີດມາສອງສາມຈັງຫວະແລ້ວ. ຂຶ້ນໄປຂຽວຍາວໆລູກ ຂຽວຍາວໆ. ຍັງບໍ່ໄວ້ໃຈເດ້ ຂຽວນ້ອຍຈັ່ງຊີ້. ເອົາ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອເຄ 3 ວິສຸດທ້າຍ. ໂອເຄ ສວຍ. ເຫັນບໍ່ທຸກຄົນເນາະ ຖ້າວ່າມັນເກີດມາເນາະ ເຫັນບໍ່ ສອງແດງເນາະ ແລ້ວກະມັນພັກໂຕຂຽວປຶບເນາະ ແທ່ງທຽນນີ້ລົງມາແດງ ຄືໂຕນີ້ເລີຍເນາະ ມັນຈະຂຶ້ນຂຽວ ເຫັນບໍ່ ສອງແດງແລ້ວຂຽວ ແລ້ວກະແດງ ແລ້ວກະຂຶ້ນຂຽວ ມັນຈະເປັນລັກສະນະແບບນັ້ນທຸກຄົນເນາະ. ໂອເຄ ປັບເງິນເນາະ ໄປກັນຕໍ່ທຸກຄົນເນາະ. ກຳໄລເຮົາກໍໄດ້ 33 ເຮົາກໍໄດ້ 10% ເນາະ. ເວລາຍັງຢູ່ ໄປອີກເນາະ. ອໍເດີນີ້ຊື້ເດີ ຕາມຊື້ອີກກ່ອນທຸກຄົນເນາະ ຕາມຊື້ອີກກ່ອນ. ໂຊນນີ້ມີໂອກາດສະຫຼັບໄດ້ເນາະ ມີໂອກາດສະຫຼັບໄດ້. ມາ ມາເບິ່ງນຳກັນ ອໍເດີນີ້ວ່າມັນຈະສະຫຼັບບໍ່. ໂອ້ ແຕ່ວ່າເສຍທີ່ຕໍ່ໂຕນີ້ກໍຈົ່ງໃຊ້ໄວ້ເນາະ. ເອົາ ຂຶ້ນໄປ ອໍເດີນີ້ ຖ້າວ່າມັນໄຊເວທຸກຄົນເນາະ ມີໂອກາດສະຫຼັບເນາະ ເປັນແທ່ງທຽນສະຫຼັບ ແດງຂຽວ ແດງຂຽວ ແດງຂຽວເນາະ. ມາ ດຽວມາລຸ້ນມານຳກັນ. ໂອ້ ໂອ້ຍ ລົງມາໄດ້ເສີຍ ອໍເດີນີ້ ຈັ່ງໃດ ກັບຂຶ້ນໄປໄດ້ບໍ່? ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ. ໂອເຄ ສວຍ. ຈັ່ງຊັ້ນລະບໍ່ທຸກຄົນເນາະ ເກືອບທີ່ຈະບໍ່ລົງມາເນາະ ແຕ່ກໍລົງມາໄດ້. ໂອເຄ ບໍ່ເປັນຫຍັງ ມາ ເດີນເງິນຕາມແຜນເນາະ ໄປ 10 ຫຼຽນເນາະ. ຕອນນີ້ກຳໄລ 42 ເນາະ ເອົາໃຫ້ຮອດຈັກ 20% ຊະທຸກຄົນເນາະ ເອົາໃຫ້ຮອດຈັກ 20% ຊະ. ຖ້າວ່າເຮົາຍັງວິເຄາະໄດ້ຢູ່ເນາະ ເຮົາກໍໄປຕໍ່ທຸກຄົນເນາະ ໄປຕໍ່ ເວລາກໍຍັງຢູ່. ໂອເຄ ມາ ອໍເດີນີ້ຂາຍເດີ. ຖ້າວ່າແທ່ງທຽນນີ້ເປັນຂຽວເນາະ ເຮົາຈະຂາຍ ຂາຍລົງມາ. ມາ ດຽວມາເບິ່ງນຳກັນວ່າມັນຈະລົງມາແດງແດ່ບໍ່ລະບໍ່ບາດນີ້ເນາະ. ສາເຫດເດີທຸກຄົນເດີ ທີ່ວ່າຂ້ອຍກົດຂາຍເນາະ ອ້າວ ຄືຖ້າວ່າມັນໄຊເວທຸກຄົນເນາະ ແທ່ງທຽນລໍຖ້າເປັນຂຽວນີ້ ມັນຈະສະຫຼັບລົງມາເນາະ. ພໍດີແຮງຂາຍ ແຮງຂາຍກະເທລົງມາຢູ່ເນາະ ເມື່ອກີ້ນີ້ເນາະ ແຮງຂາຍກະເທລົງມາຢູ່. ໂອ້ຍ ໂອ້ຍ ທຸກຄົນເນາະ ກາບຂຶ້ນໄປຄືເກົ່າ. ໂອ້ ຕາຍແລ້ວ ອໍເດີນີ້ ໂອ້ ບໍ່ໄດ້ທຸກຄົນເນາະ. ປາດໂທ້ ຍັງເປັນຂຽວຢູ່ເດີທຸກຄົນເດີ. ໂອ້ຍ ຄິດວ່າຊິສະຫຼັບລົງມາໄດ້ເນາະ ກໍ່ໂຕເປັນສາມຂຽວ. ໂອເຄ ບໍ່ເປັນຫຍັງ ມາ ປັບເງິນໄປຕໍ່. ໂອເຄ ມາເບິ່ງນຳກັນ ອໍເດີນີ້ ອໍເດີນີ້ນີ້ ຖ້າວ່າປົກກະຕິແລ້ວເນາະ ປົກກະຕິແລ້ວ. ໂອເຄ ຕາມຊື້ ມາ ອໍເດີນີ້ຕາມຊື້ເລີຍທຸກຄົນເນາະ. ຖ້າວ່າມັນຍັງເປັນຂາຂຶ້ນເນາະ ມັນພັກໂຕແດງໜຶ່ງນີ້ ມັນຈະຂຶ້ນຕໍ່ເດີເນາະ ມັນຈະຂຶ້ນຕໍ່. ມາ ດຽວມາລຸ້ນມານຳກັນ ອໍເດີນີ້ ງາມໆ ລູກ ງາມໆ. ແນວໂນ້ມຂາຂຶ້ນເນາະ ສ່ວນຫຼາຍແລ້ວຄືແທ່ງນີ້ແຫຼະ ມັນພັກໂຕແດງໜຶ່ງ ມັນຈະຂຶ້ນຕໍ່ເນາະ. ຂຽວມາຫຼາຍໆໄມ້ເນາະ ພັກໂຕແດງໜຶ່ງ ມັນຈະຂຶ້ນຕໍ່. ມາ ງາມໆ ລູກ ອໍເດີນີ້ ສວຍ. ເຮີ້ຍໆໆໆ ເອົ້າ ປັດໂທ້ ໂອ້ໂຫ ທຸກຄົນ ໂອ້ ອໍເດີນີ້ ປາດໂທ້ ເຮັດກັນຄັກແທ້ວະ. ໂອ້ ດີດແຮງໂພດ ເຫັນວ່າກະດາ ປາດໂທ້ ຄິດວ່າຊີວິດລະ. ໂອເຄ ປັບເງິນ ທຸກຄົນເນາະ ປາດໂທ້ ມາ ອໍເດີນີ້ ກາລັນຕີຄວາມມັນ ທຸກຄົນເນາະ. ໂອເຄ ຂາຍ ຈັດໄປ. ປາດໂທ້ ອໍເດີເມື່ອກີ້ນີ້ມັນລົງມາໄດ້ຈັ່ງໃດວະ ຂຶ້ນໄປຍາວແບບ 8 ແມັດເລີຍ. ໂອ້ ທຸກຄົນເນາະ ອໍເດີນີ້ ມາ ເມື່ອກີ້ນີ້ມັນຍັງລົງມາໄດ້ ອໍເດີນີ້ເຮົາກະບໍ່ໄວ້ໃຈ ບາງທີມັນອາດຊິລົງມາ. ລົງມາລູກ ລົງມາ. ໂອ້ຍ ໂອ້ ທຸກຄົນເນາະ ສະແດງວ່າຂຶ້ນໄປຂຽວຕໍ່ອີກ ລົງມາຕິ. ໂອ້ ບໍ່ສະຫຼັບລົງມາເສີຍທຸກຄົນເນາະ. ອໍເດີ ເສຍດາຍທຸກຄົນເນາະ ເສຍດາຍ. ໂອເຄ ບໍ່ເປັນຫຍັງ ມາ ເຮົາກະເດີນເງິນຕາມແຜນເນາະ. ປາດໂທ້ ອັນຕະລາຍທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນ ສາມຂຽວແດງໜຶ່ງ ຂາຍ. ມາ ຄູນເງິນອໍເດີທີສີ່ອີກລະເນາະ ມັນມັກໃຫ້ຄູນເງິນໄວ້ຊ່ວງນີ້. ໂອເຄ ມາ ໂອເຄທຸກຄົນເນາະ ຕາມແຜນ ຕາມເທັກນິກຂອງເຮົາ ອໍເດີນີ້ ໂອ້ໂຫເນາະ ຊິດີດຂຶ້ນໄປຄືເມື່ອກີ້ນີ້ນີ້ ຍອມທຸກຄົນເນາະ ຍອມ ຍອມ ຍອມ. ມາ ອໍເດີນີ້ ກາຣັນຕີ ຕ້ອງປິດແດງໄດ້ ຖ້າວ່າບໍ່ປິດແດງ ປິດມີດຕິ້ງສອງແນວ. ເອີຍ ໂອ້ ມັນຂຶ້ນໄປອີກແລ້ວທຸກຄົນເນາະ. ໂອ້ ປາດໂທ້ ທຸກຄົນເນາະ ບໍ່ໄຫວ. ໂອ້ ຕ້ອງຄູນຮອດໄມ້ທີຫ້າເນາະ. ໂອ້ ໂອເຄ ມາ ອໍເດີນີ້ທຸກຄົນເນາະ ໝັ້ນໃຈສຸດ. ໂອເຄ ຜ່ານກ່ອນ ຜ່ານກ່ອນທຸກຄົນເນາະ ລໍຈັງຫວະກ່ອນເນາະ. ປາດໂທ້ ເຮັດກັນຄັກໂພດເວີຍ ວ່າຊິປິດມີດຕິ້ງແລ້ວທຸກຄົນເນາະ. ປາດໂທ້ ເສຍດາຍ ເສຍດາຍ. ມາ ສອງອໍເດີນີ້ລະ. ໂອເຄ ບໍ່ເປັນຫຍັງ ດຽວເບິ່ງກ່ອນ. ໂອ້ ກຳໄລຍັງເຫຼືອແຕ່ 8 ຫຼຽນເນາະ ມື້ນີ້ເນາະ. ເອີຍ ໂອ້ ກຳໄລທີ່ວ່າປັ່ນມາໄດ້ 100 ປາຍມື້ນີ້ທຸກຄົນເນາະ ເອົາໄປເອົາມາເຫຼືອ 8 ຫຼຽນ. ໂອ້ ເສຍດາຍເນາະ ແຕ່ວ່າກໍຄືເວົ້າທຸກຄົນເນາະ ເຮົາຍັງບໍ່ພາດເກີນຫ້າໄມ້ເນາະ ບໍ່ພາດເກີນຫ້າໄມ້. ຖ້າວ່າພາດເນາະ ເກີນຫ້າໄມ້ ເຮົາກະພັກທຸກຄົນເນາະ ພັກ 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 ພັກ. ມາ ຖືວ່າອໍເດີສຸດທ້າຍເດີທຸກຄົນເດີ ອໍເດີສຸດທ້າຍເດີເນາະ. ມາ ດຽວເບິ່ງນຳກັນເດີ. ຖືວ່າເປັນອໍເດີສຸດທ້າຍລະ ບໍ່ວິນເຮົາກະພັກເນາະ ຄູນເງິນ 160 ອໍເດີນີ້ທຸກຄົນເນາະ. ໂອເຄ ອໍເດີນີ້ຕາມຊື້ເດີ ຊື້ເລີຍ ເອົາ ຊື້ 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 ຈັດໄປ ອໍເດີນີ້. ມາ ມາລຸ້ນມານຳກັນວ່າມັນຈະຂຶ້ນຂຽວໄປຕໍ່ໃຫ້ເຮົາໄດ້ບໍ່ ອໍເດີນີ້. ຖ້າວ່າບໍ່ວິນແລ້ວກະພັກເນາະທຸກຄົນເນາະ ເຮົາກະເສຍເນາະ ຖືວ່າຕິດລົບຕາມແຜນເນາະ. ຖືກຊ່ວງທີ່ມັນບໍ່ງາມເດ້ ມັນສະວິງເດ້ເນາະ ເຮົາກະຄວນທີ່ຈະຢຸດທຸກຄົນເນາະ. ມາລຸ້ນມານຳກັນ ຈັ່ງໃດ ຂຶ້ນຂຽວໄດ້ບໍ່? ໂອ້ ລຽບຮ້ອຍ ໂອ້ ທຸກຄົນເນາະ ບໍ່ໄຫວຮອບນີ້ ລົບໄປຫ້າໄມ້ຕິດ ຈຽບ ທຸກຄົນເນາະ. ໂອ້ ມື້ນີ້ຂາດທຶນໄປ 180 ຫຼຽນເນາະ. ໂອ້ ຮອບນີ້ກະຖືວ່າລົບໄປເກືອບໆ 300 ທຸກຄົນເນາະ ເກືອບໆ 300 ຫຼຽນເນາະ. ຂ້ອຍເຈັບໃຈສຸດເນາະ. ເຫັນບໍ່? ໂອ້ ໄມ້ສຸດທ້າຍກະອຸດສ່າຄູນຂຶ້ນໄປແລ້ວທຸກຄົນເນາະ. ໂອເຄ ສະແດງວ່າເທັກນິກຂອງເຮົາໃຊ້ບໍ່ໄດ້ຜົນເນາະ. ໂອ້ ພັກ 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 ທຸກຄົນເນາະ ຮອບນີ້. ໂອ້ ເສຍດາຍເນາະ. ໂອ້ ໄດ້ກຳໄລ 10 ປາຍເປີເຊັນແລ້ວທຸກຄົນເນາະ ວ່າຊິເອົາໃຫ້ມັນຮອດ 20 ເປີເຊັນຊະເນາະ ແຕ່ສຸດທ້າຍມາພາດຫ້າໄມ້ທຸກຄົນເນາະ. ຍັງເຫຼືອແຕ່ 32 ຫຼຽນເນາະ ຈາກຕົ້ນທຶນ 330 ຫຼຽນທຸກຄົນເນາະ. ໂອ້ ຖືກຊ່ວງມັນບໍ່ງາມຈັ່ງຊີ້ເດີທຸກຄົນເດີເນາະ ແນະນຳໃຫ້ພັກເລີຍເນາະ ເຈີໄມ້ໜຶ່ງລະພັກເລີຍທຸກຄົນເນາະ. ໂອ້ ເສຍດາຍທຸກຄົນເນາະ. ເອົ້າ ທຸກຄົນເນາະ ສຳລັບຮອບນີ້ກະຖືວ່າຕາມທີ່ເຮົາໄດ້ເວົ້າເນາະ ຂ້ອຍກະຊິໄປແກ້ພອດຕິດລົບເອົາເນາະ. ໂອ້ ເສຍດາຍ ເສຍດາຍ ນີ້ແຫຼະເນາະ ຢາກໄດ້ກຳໄລຫຼາຍເດ້ ໄປເອົາມາກະຕິດລົບຊະ. ກະຖືກຊ່ວງທີ່ວ່າແບບຕອນທ້າຍເນາະ ມັນມີການປ່ຽນແປງທຸກຄົນເນາະ. ອັນນີ້ເຮົາກະຕ້ອງຍອມຮັບທຸກຄົນເນາະ ໄດ້ເສຍກະເປັນເລື່ອງທຳມະດາ. ໂອ້ຍ ເຈັບໃຈ. ໂອເຄທຸກຄົນເນາະ ມາ ສຳລັບຮອບນີ້ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີເນາະ ໄວ້ເປັນມື້ອື່ນເນາະ ເຂົ້າມາແກ້ມືໃໝ່ທຸກຄົນເນາະ. ສຳລັບຮອບນີ້ພັກໃຫ້ມັນກ່ອນເນາະ. ດຽວຂ້ອຍຈະໄປຂໍແກ້ພອດເນາະ ມາເບິ່ງນຳກັນວ່າຈະສາມາດນຳທຶນມາໄດ້ບໍ່ ສຳລັບມື້ນີ້ຮອບເດິກເນາະ. ຖ້າວ່າບໍ່ໄດ້ແລ້ວກະພັກເນາະທຸກຄົນເນາະ. ໂອເຄ ບາຍບາຍເດີທຸກຄົນເດີ ບາຍບາຍ.